ການສ້າງເສດຖະກິດຄອບຄົວແມ່ນມີຫຼາຍຮູບການ, ຫຼາຍວິທີການ, ຂຶ້ນກັບເງື່ອນໄຂທ່າແຮງ ແລະ ຄວາມສາມາດຂອງແຕ່ລະຄົນ, ແຕ່ລະຄອບຄົວ ແລະ ຜ່ານມາທາງພາກລັດກໍໄດ້ສົ່ງເສີມທຸກຊັ້ນຄົນໃນສັງຄົມ ໃນການຫັນການປູກການລ້ຽງ ເພື່ອຜະລິດເປັນສິນຄ້າ, ສ້າງລາຍຮັບໃຫ້ແກ່ຄອບຄົວ ຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ. ດັ່ງນັ້ນ, ຄະນະພັກ, ຄະນະໂຄສະນາອົບຮົມແຂວງ ຈຶ່ງໄດ້ຊຸກຍູ້ສົ່ງເສີມໃຫ້ສະມາຊິກພັກ, ພະນັກງານລັດຖະກອນ ພາຍໃນຄະນະໂຄສະນາອົບຮົມແຂວງ ໃຊ້ເວລາວ່າງນອກຈາກໂມງການ ເພື່ອສ້າງລາຍຮັບເຂົ້າໃນຄອບຄົວ ຕາມທ່າແຮງບົ່ມຊ້ອນຂອງຕົນ ບົນພື້ນຖານຖືກຕ້ອງຕາມແນວທາງນະໂຍບາຍຂອງພາກລັດວາງອອກ. ເຫັນວ່າມີຫຼາຍຄອບຄົວໄດ້ຖືເອົາການປູກການລ້ຽງ, ການບໍລິການຕ່າງໆ ສາມາດສ້າງລາຍຮັບໄດ້ເຖິງແຕ່ 10 ລ້ານ ຫາ 150 ລ້ານກີບຕໍ່ປີ, ເຮັດໃຫ້ຫຼາຍຄອບຄົວກາຍເປັນຄອບຄົວຕົວແບບພາຍໃນກົມກອງ. ໃນນັ້ນ, ຄອບຄົວຂອງສະຫາຍ ບຸນແກ້ວ ກຸຕິຄຸນໂນ ເປັນໜຶ່ງໃນບັນດາຄອບຄົວຂອງພະນັກງານຄະນະໂຄສະນາອົບຮົມແຂວງ ທີ່ເລືອກເອົາການລ້ຽງປານິນ ເພື່ອສົ່ງຂາຍຕາມທ້ອງຕະຫຼາດ, ເຮັດໃຫ້ຊີວິດການເປັນຢູ່ພາຍໃນຄອບຄົວດີຂຶ້ນກວ່າເກົ່າ. ເຊິ່ງສະຫາຍ ບຸນແກ້ວ ໄດ້ໃຫ້ສຳພາດວ່າ. ສະບາຍດີ, ຂ້າພະເຈົ້າຊື່ ບຸນແກ້ວ ກຸຕິຄຸນໂນເນາະ, ອາຍຸ 38 ປີ, ເປັນຄົນຖິ່ນຖານແຂວງຜົ້ງສາລີ. ໄດ້ມາເຮັດວຽກຢູ່ຄະນະໂຄສະນາອົບຮົມແຂວງອຸດົມໄຊໃນປີ 2014. ມາຮອດປີ 2018 ໄດ້ສ້າງຄອບຄົວ ແລະ ອາໄສຢູ່ກັບຄອບຄົວຜົວເມຍ ຢູ່ບ້ານດອນແກ້ວ ເມືອງໄຊ ແຂວງອຸດົມໄຊ. ໃນຄອບຄົວມີທັງໝົດຫົກຄົນ, ຍິງສອງຄົນ. ພື້ນຖານຂອງຄອບຄົວແມ່ນປູກຜັກ ແລະ ລ້ຽງປາ ເພື່ອບໍລິໂພກພາຍໃນຄອບຄົວ, ເຫັນວ່າກຸ້ມຢູ່ກຸ້ມກິນ. ຕົກມາຮອດປີ 2019 ຕົນເອງໄດ້ມີໂອກາດເຄື່ອນໄຫວກັບອົງການຈັດຕັ້ງມະຫາຊົນ ແລະ ກອງໂຄສະນາເຄື່ອນທີ່ຂອງແຂວງ, ໂດຍນຳເອົາສາລະຄະດີມູນເຊື້ອຂອງຊາດຂອງພັກ ຕິດພັນກັບສາລະຄະດີການປູກການລ້ຽງ ທີ່ຄະນະໂຄສະນາອົບຮົມສູນກາງພັກໄດ້ສະໜອງໃຫ້, ໄປໂຄສະນາປຸກລະດົມຢູ່ຮາກຖານບ້ານໃຫ້ປະຊາຊົນ. ດັ່ງນັ້ນ, ທຽບໃສ່ເງື່ອນໄຂຂອງຄອບຄົວຂອງຕົນ, ມີເນື້ອທີ່ໜອງປາ, ມີນ້ຳສະດວກ, ເໝາະແກ່ການລ້ຽງປາເປັນສິນຄ້າ, ບວກກັບການສຶກສາຄົ້ນຄວ້າຕາມຄວາມຕ້ອງການຂອງທ້ອງຕະຫຼາດ ແລະ ບົດຮຽນຕົວຈິງຈາກພີ່ນ້ອງເຫັນວ່າ ມີຄວາມເປັນໄປໄດ້ສູງ, ຈຶ່ງໄດ້ປຶກສານຳຄອບຄົວ ລົງທຶນປັບປຸງໜອງປາສອງໜອງ ແລະ ທົດລອງລ້ຽງໂດຍຊື້ແນວພັນ 14,000 ໂຕ ແລະ ຊື້ອາຫານປາ, ລວມເປັນເງິນທຶນນັບແຕ່ລ້ຽງຈົນສົ່ງຂາຍອອກເປັນເງິນ 50 ປາຍລ້ານກີບ, ຫັກທຶນອອກມີກຳໄລປະມານ 30 ກວ່າລ້ານກີບ. ແຕ່ຊຸດທີສອງພັດມີກຳໄລຫຼຸດລົງ ເນື່ອງຈາກຂາດປະສົບການ, ດັ່ງນັ້ນຕົນເອງຈຶ່ງສຶກສາຄືນເຖິງສາເຫດ ແລ້ວປັບປຸງເຕັກນິກການລ້ຽງ ແລະ ສະຖານທີ່, ເຮັດໃຫ້ຜົນຜະລິດໃນຊຸດທີສາມມີກຳໄລເພີ່ມຂຶ້ນເປັນ 50 ກວ່າລ້ານກີບ. ດັ່ງນັ້ນຈຶ່ງສືບຕໍ່ລ້ຽງມາຈົນເຖິງປັດຈຸບັນ ແມ່ນລ້ຽງໄດ້ທັງໝົດຫົກຊຸດ, ສາມາດສ້າງລາຍຮັບເຂົ້າໃນຄອບຄົວສະເລ່ຍ 100 ລ້ານກີບຕໍ່ປີ. ປະກອບສ່ວນເຮັດໃຫ້ຊີວິດການເປັນຢູ່ຂອງຄອບຄົວ ຖ້າທຽບໃສ່ເມື່ອກ່ອນແມ່ນດີຂຶ້ນຫຼາຍ, ສາມາດຊື້ດິນປຸກສ້າງໄດ້ໜຶ່ງຕອນ ແລະ ມີເງິນເກັບຈຳນວນໜຶ່ງ. ສະຫາຍ ບຸນແກ້ວ ຍັງໄດ້ກ່າວຕື່ມອີກວ່າ, ໃນຕໍ່ໜ້ານີ້ ພວກຂ້າພະເຈົ້າຈະສືບຕໍ່ປັບປຸງເຕັກນິກໃນການລ້ຽງປາ ແລະ ຂະຫຍາຍເນື້ອທີ່ເພື່ອເພີ່ມຜົນຜະລິດໃຫ້ໄດ້ຫຼາຍຂຶ້ນ. ນອກຈາກນັ້ນ ຈະເພີ່ມການລ້ຽງເປັດລ້ຽງໄກ່ຈຳນວນໜຶ່ງ ເພື່ອແນໃສ່ສ້າງລາຍຮັບເຂົ້າໃນຄອບຄົວຫຼາຍຂຶ້ນໃນອະນາຄົດ. ເວົ້າລວມແລ້ວ, ຖ້າພວກເຮົາມີຄວາມດຸໝັ່ນຂະຫຍັນພຽນ, ຮູ້ຈັກໃຊ້ເວລາວ່າງໃຫ້ເປັນປະໂຫຍດ, ກໍຈະນຳພາຄອບຄົວໃຫ້ມີການພັດທະນາດີຂຶ້ນ. ດັ່ງນັ້ນ, ໃນສະພາບເສດຖະກິດການເງິນມີຄວາມຫຍຸ້ງຍາກຄືແນວນີ້, ພວກເຮົາຕ້ອງບຸກບືນສ້າງຄວາມເຂັ້ມແຂງດ້ວຍຕົນເອງ, ປະຢັດມັດທະຍັດ, ມີເປົ້າໝາຍ ແລະ ສູ້ຊົນປະສົບຜົນສຳເລັດ, ກໍຈະເຮັດໃຫ້ຜ່ານຜ່າທຸກຄວາມຫຍຸ້ງຍາກໄດ້.